າວຊາຍໄດ້ເຂົ້າມາເຮືອນອີກຫຼັງໜຶ່ງພີ່ນ້ອງ ທີ່ບ່າວຊາຍບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ. ເພາະບ່າວຊາຍກໍຊິເຂົ້າມາຄັ້ງແລກຄືກັນພີ່ນ້ອງ. ເຮືອນຫຼັງນີ້ມີຢູ່ສາມຄົນ ແຕ່ວ່າມີແຕ່ຄົນເຖົ້າພີ່ນ້ອງເອີຍ. ຜູ້ໜຶ່ງກໍບໍ່ເປັນພີ່ນ້ອງ ເຖົ້າໂອ ບໍ່ເປັນຫາຫຍັງມາກິນພີ່ນ້ອງເອີຍ. ແຕ່ບ່າວຊາຍຈະເຂົ້າມາ ຄືອັນນີ້ມາຊ່ວຍເຫຼືອພີ່ນ້ອງ ບໍ່ມີຫຍັງ ຄືຊື້ປາກະປ໋ອງກັບນົມ ແລ້ວກະເກືອແປ້ງນົວພີ່ນ້ອງເອີຍ. ບ່າວຊາຍເຂົ້າມາ ບ່າວຊາຍກໍບໍ່ມີຄືກັນພີ່ນ້ອງ ກໍຊ່ວຍເຫຼືອເທົ່າທີ່ມີພີ່ນ້ອງເອີຍ. ອ້າວ ພີ່ນ້ອງ ຫັນຕາຕາມທາງນີ້ເດີພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີພີ່ນ້ອງ ໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີສະຫວັດດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍບ່າວຊາຍກໍເຂົ້າມາຕາມທີ່ວ່າແຫຼະພີ່ນ້ອງເອີຍ ບໍ່ເວົ້າອັນນັ້ນຫຼາຍພີ່ນ້ອງ ຊິເຂົ້າໄປເບິ່ງທາງເຮືອນເພິ່ນເລີຍພີ່ນ້ອງ. ເຮືອນເພິ່ນກະຄືທີ່ເຫັນແຫຼະພີ່ນ້ອງເອີຍ ທຸກຍາກແຫຼະ ແຕ່ຊ່ວງອັນນີ້ອາກາດກະໜາວພີ່ນ້ອງ ນອນກະໜາວແດ່ພີ່ນ້ອງ. ແຕ່ບ່າວຊາຍບໍ່ມີເງິນຊື້ຜ້າຫົ່ມ ກໍເລີຍຊື້ອັນນີ້ມາພີ່ນ້ອງ ເກືອແປ້ງນົວ ກໍບັນເທົາ ບໍ່ໄດ້ອອກໄປຫາ ກໍຊື້ ບໍ່ໄດ້ໄປຫາແນວຢູ່ແນວກິນພີ່ນ້ອງເອີຍ. ດຽວບ່າວຊາຍຊິເອົານີ້ເຂົ້າໄປຫາເພິ່ນເລີຍພີ່ນ້ອງ ເພາະວ່າບ່າວຊາຍກໍບໍ່ມີ ນີ້ ສຳວ່າຖົງຍັງຊີບ ແຕ່ວ່າບໍ່ມີເຂົ້າພີ່ນ້ອງເອີຍ. ນີ້ລະເປັນບໍລິເວນເຮືອນເພິ່ນພີ່ນ້ອງ. ດຽວເລາະເບິ່ງທາງເຮືອນກ່ອນພີ່ນ້ອງ ເລາະເບິ່ງຂ້າງໆເຮືອນເພິ່ນກ່ອນ. ດຽວ ຢູ່ເຮືອນບໍ່? ໂອ້ ຢູ່ເຮືອນ. ດຽວບ່າວຊາຍເລາະເບິ່ງຫຼັງເຮືອນກ່ອນເດີ ດຽວຊິຂຶ້ນໄປຫາ. ໂດຍ ໂດຍ. ໂອ້ ພີ່ນ້ອງ ນີ້ເຮືອນ ໂອ້ ມີສັດພີ່ນ້ອງເອີຍ. ສັດບໍ່ຮ້າຍແຕ່ວ່າເນາະ ສັດນີ້ ບໍ່ ເພິ່ນວ່າ. ໂອເຄພີ່ນ້ອງ ໂອ້ ນີ້ເຮືອນກໍມຸງຫຍ້າພີ່ນ້ອງເອີຍ. ດຽວເລາະເບິ່ງບໍລິເວນເຮືອນ ນີ້ກໍເປັນດິນຄົນອື່ນພີ່ນ້ອງເອີຍ. ນີ້ເຂົາປູກກາເຟໃສ່ລະ. ໂອ້ ນີ້ທາງຫຼັງເຮືອນພີ່ນ້ອງເອີຍ ແຕ່ວ່າຊິມີສຽງໝາລົບກວນໜ້ອຍໜຶ່ງເນາະ ເພາະວ່າເພິ່ນລ້ຽງໝາແດ່. ນີ້ກໍເປັນສວນກາເຟເຂົາແຫຼະພີ່ນ້ອງເອີຍ ແຕ່ເພິ່ນມາປູກດິນໃສ່ ເພິ່ນບໍ່ມີດິນພີ່ນ້ອງ. ໂອ້ ພີ່ນ້ອງເອີຍ ທາງຫຼັງເຮືອນກໍຄືແບບວ່າແອ້ມອັນນີ້ພີ່ນ້ອງ ແອ້ມໄມ້ ໄມ້ຜ່າເອົານີ້ພີ່ນ້ອງ ຜ່າແລ້ວກະແອ້ມ ແອ້ມ ແບບເຮືອນສະໄໝໂບລານພີ່ນ້ອງ ແບບນີ້ແຫຼະ. ນີ້ ໂອ້ ນີ້ເປັນຈ່ອງປ່ອງພີ່ນ້ອງເອີຍ. ໂອ້ ໂອ້ ພີ່ນ້ອງເອີຍ ເປັນຈ່ອງປ່ອງ ລົມພັດນີ້ໜາວຊ່ວງນີ້ ແຕ່ວ່າອາກາດໜາວພີ່ນ້ອງເອີຍ. ແຕ່ບ່າວຊາຍກະລືມພີ່ນ້ອງ ລືມອວຍພອນ FC ພີ່ນ້ອງເອີຍ. ດຽວຈົບຄລິບບ່າວຊາຍຊິອວຍພອນ FC ອີກເດີພີ່ນ້ອງ ກໍຂໍໂທດຂໍອະໄພພີ່ນ້ອງ. ເຮືອນຊານເພິ່ນນີ້ແຫຼະພີ່ນ້ອງເອີຍ ບໍ່ໃຫຍ່ ຢູ່ກັນສາມຄົນພີ່ນ້ອງ ມີແຕ່ຄົນເຖົ້າພີ່ນ້ອງເອີຍ ເຖົ້າໂອເບິດລະ. ເຮັດຫຍັງຢູ່ເນາະ? ນັ່ງຢູ່ບໍ່? ໂອ້ ໂດຍ ໂດຍ ໂດຍ. ໜາວບໍ່? ໂອເຄ ດຽວບ່າວຊາຍຂໍຂຶ້ນເຮືອນເດີ. ໂອເຄເນາະ ໂອ້ ສະບາຍດີເດີ. ໂດຍ ສະບາຍດີ. ມາແລ້ວ ໜາວເນາະຊ່ວງນີ້ເນາະ. ໂອ້ ບໍ່ໄດ້ໄປທາງໃດເນາະ ອາກາດໜາວ. ບໍ່ແລ້ວ ບໍ່ໃຫ້ຢູ່ເຝົ້າເຮືອນເນາະ. ແມ່ນແລ້ວ. ໂອ້ ໂອເຄ ພີ່ນ້ອງເອີຍ ດຽວຊິຖາມຂ່າວຖາມຄາວເພິ່ນ. ຕິດໄມເປັນບໍ່ຕິດ? ເປັນບໍ່ຕິດ? ມາ ດຽວບ່າວຊາຍຕິດ ຂໍອະນຸຍາດເດີ. ນີ້ຕິດໃຫ້ ໂອເຄ. ເອົາ ກິນແລ້ວບໍ່ເຂົ້ານ້ຳ? ກິນແລ້ວ. ກິນແລ້ວ. ບໍ່ໄດ້ຫຍັງກິນ? ກິນແຈ່ວ. ກິນແຈ່ວ. ບ່າວຊາຍນີ້ຊື້ປາກະປ໋ອງມາ. ບ່າວຊາຍກໍບໍ່ມີ. ແມ່ນແລ້ວ. ເອົາ ປາກະປ໋ອງກັບເກືອແປ້ງນົວ. ນັ້ນແຫຼະ. ກິນເບິ່ງ ນົມ ລອງກິນເບິ່ງ. ລອງເບິ່ງ ເຄີຍບໍ່ກິນ? ບໍ່ເຄີຍແບບນີ້. ໂອ້ຍ ຍັງບໍ່ເຄີຍເນາະ. ລອງກິນເບິ່ງ. ບ່າວໄຊກໍບໍ່ມີຫຍັງແຫຼະ ຊື້ມາພໍ ຈັກຊິມີສ່ຳໃດ ແມ່ເຖົ້າຫັ້ນແຫຼະ ຢູ່ຄົນດຽວກັບແປ້ງນົວ ກັບກະປ໋ອງ ປາກະປ໋ອງ ເຮັດກິນມື້ແລງ. ແມ່ນ ກິນເຂົ້າແລ້ວ ມື້ແລງເຮັດກິນ. ເປັນບໍ່ແກະ? ແກະຫຍັງ? ກິນນົມ ເມື່ອຍ ພໍມີແຮງ ພໍມັນເຢັນກໍໄດ້ກິນນີ້ ພໍແຄ່ ບໍ່ກິນຄືເມື່ອຍກໍແມ່ນ ເມື່ອຍ ເມື່ອຍກໍຢູ່ນັ້ນແຫຼະ ເມື່ອຍ. ໂດຍ ກິນ ກິນ ພໍມີແຮງມີເຫື່ອ ສູ້ ສູ້ຕໍ່ໄປເດີ. ສູ້ ສູ້ ສູ້ຕໍ່ໄປ. ເປັນກຳລັງໃຈໃຫ້ ບ່າວໄຊກໍເຂົ້າມາເປັນກຳລັງໃຈ. ແຊບບໍ່? ແຊບແລ້ວ ຫວານດີ. ຫວານດີ. ຫວານດີແມ່ນ. ອໍ ພີ່ນ້ອງເອີຍ ຍັງບໍ່ທັນເຄີຍກິນເນາະ. ຂ້ອຍກິນໄດ້ຈັ່ງໄດ້ສະໝັກ. ໂອເຄ ພີ່ນ້ອງເອີຍ ເພິ່ນກະຍັງບໍ່ທັນເຄີຍກິນແດ່ເນາະ ເພາະວ່າເພິ່ນກະເຖົ້າແລ້ວ ກະຊື້ນົມ ບ່າວໄຊຊື້ນົມມາໃຫ້ກິນບຳລຸງ ເພື່ອບັນເທົາຊີວິດເນາະ. ໂອ້ ໝົດເລີຍເວີຍ. ໂອ້ ນີ້ ນີ້ ນີ້. ໂອເຄ ຄ່ອຍກິນເດີ ຕອນແລງເຮັດປາກະປ໋ອງນີ້ ຊື້ເກືອແປ້ງນົວມາຝາກ. ໃສ່ກໍບໍ່ມີດອກ ແຕ່ວ່າຕົ້ນກໍເລີຍຊື້ມາຝາກ ເກັບເງິນຊື້ມາຝາກ. ໂອເຄ ດຽວບ່າວໄຊເບິ່ງບ່ອນນອນເດີ ຂໍເບິ່ງ ໄປນອນແລ້ວ. ໂອເຄ ດຽວຂໍເບິ່ງບ່ອນນອນບ່ອນຢູ່. ເບິ່ງ ຈັກໜ້ອຍມານັ່ງຫຼິ້ນເອົາເລື່ອງ. ໂອ້ ໂອ້ ເປັນຫວັດບໍ່? ໂອເຄ ພີ່ນ້ອງ ນີ້ ນີ້ບ່ອນນອນບໍ່ນີ້? ເອີ ມັນນອນແຫຼະ. ໂອ້ ພີ່ນ້ອງເອີຍ ນີ້ຂ້າງຕົວດຽວນີ້ນະ ເຫົ່າດຸແທ້ ການນັ້ນກະຕ່າຍ ບໍ່ມີພໍໂຕເລີຍແຫຼະ. ມີແຕ່ໝາ ພີ່ນ້ອງ ໝາເພິ່ນຢູ່ເທິງເຮືອນ ເພິ່ນຫ່ວງບ່ອນເນາະ ພີ່ນ້ອງ. ໂອ້ ນີ້ບໍ່ບ່ອນນອນ ຢູ່ນີ້ໃຜນອນ ແມ່ບໍ່? ເອີ ຂ້ອຍກັບເພື່ອນນອນ. ໂອ້ ສອງຄົນ. ໜາວແລ້ວເນາະກາງຄືນ. ໜາວອະກາງຄືນນະ. ໂອ້ ພີ່ນ້ອງເອີຍ ຄືເຮົາຢູ່ເດືອນອາດຊິເວັນອອກນີ້ ບໍ່ຢູ່ຢູ່ດອກ. ໂດຍ ຖ້າມີຜ້າຫົ່ມອີກເນາະ. ມີຜ້າຫົ່ມ ຜ້າຫົ່ມກໍພຸ້ນລະສອງໂຕຫັ້ນແຫຼະ ມັນຊິມີ. ໂດຍ ມີຫ້ອງລູກບໍ່? ເອີ ມີລູກເນາະ. ໂອ້ ບ່ອນນອນນີ້ພີ່ນ້ອງເອີຍ ເປັນປ່ອງ ລົມພັດກໍໜາວເນາະ. ເອີ ເປັນປ່ອງ ໜາວແລ້ວນີ້ ລົມພັດເນາະ ລົມພັດເຂົ້າມາ ປ່ອງໝູແຫຼະ ມີແຕ່ແຈຊິຈຸ່ມ ມີແຕ່ປ່ອງເຮືອນຊານບ້ານຊ່ອງ. ທຸກຍາກເນາະ ທຸກຍາກ ທຸກຍາກເອີຍ. ນ້ຳເດີງຊັກບໍ່ທັນໝົດ. ໂອ້ ເນາະ ເຮືອນຊານເນາະ ບ່ອນນອນ. ນີ້ແຮງອາກາດໜາວຊ່ວງນີ້ ໜາວເລີຍເນາະຊ່ວງນີ້. ໜາວແລ້ວ ກາງຄືນມາໜາວອີ່ຫຼີອະລໍ ແຕ່ວ່າເຄື່ອງນີ້ຫຼາຍ ແຕ່ວ່າເຄື່ອງບໍ່ເປັນໃຊ້ ເຂົາບໍ່ເປັນໃຊ້ຫັ້ນນັ້ນແຫຼະ. ໂດຍ ໂອ້ ໃຊ້ໄປທຳ ຄືກະວ່າຄືຕະກີ້ກ່ອນ ພຸ້ນ ຈົນດຳແລ້ວເນາະ. ຜ້າຫົ່ມຢູ່ສາມຄົນ ນ້ອງເອີຍ ສາມຄົນຢູ່. ບໍ່ຫຼາຍດອກ ສາມ. ໂດຍ ໂອ້ ເນາະ ພໍໃຊ້ກໍບໍ່ມີຫຍັງມາຝາກ ມີແຕ່ຊື້ເກືອໄປແປ້ງນົວຫັ້ນແຫຼະ. ເອີ ໂດຍ ເວົ້າສັງນີ້ບໍ່ມີອີກ ບໍ່ມີບໍ່ມາແຫຼະ. ໂອເຄ ໄປ ມານັ່ງຢູ່ນີ້ ມານັ່ງ ນັ່ງເລົ່າເລື່ອງ ແຕ່ວ່າຊາຍຊິຖາມເລື່ອງລາວ ສະໄໝຕະກີ້ບໍ່ເພື່ອນ? ແມ່ນແຫຼະ ສະໄໝຕະກີ້. ໂດຍ ໂອ້ ແຕ່ພຸ້ນແຫຼະເນາະ ແຕ່ລຸ້ນ ເອີ ແຕ່ລຸ້ນ ແຕ່ບ່າວຊາຍຍັງນ້ອຍພຸ້ນແຫຼະເນາະ. ເອີ ແຕ່ພຸ້ນແຫຼະ ແຕ່ກ່ອນນັ້ນອີກກໍມີແຫຼະ. ໂດຍ ພີ່ນ້ອງເອີຍ ຄວາມມັນບໍ່ມີ ຄວາມບໍ່ມາເຮົາ ແຕ່ວ່າຢຽບແຜ່ນດິນຊະນະ ວ່າເຮົາບໍ່ມີອີສັງ. ເຮັດສັງກໍບໍ່ໄດ້ ເຮັດສັງກໍບໍ່ມີ. ໂດຍ ມີແຕ່ແບບວ່າທຸກເລີຍ ມັນເປັນແນວນັ້ນແຫຼະຊຸມື້ນີ້. ເອົາຊຸມື້ນີ້ ເຮັດໄຮ່ເຮັດນາກໍຄືແຕ່ກີ້ຄືກັນ. ໂອ້ຍ ໄດ້ກໍບໍ່ຊິໄດ້ຫຼວງໄດ້ຫຼາຍ ແຮງທຸກແຮງເຂົ້າ ເຂົາວ່າ ເຂົາວ່າທຸກໝົດອັນນີ້ແຫຼະ ຄວາມທຸກຄວາມມີກໍດີ ຄວາມບໍ່ມີກໍດີ. ໂດຍ. ຄວາມຄົນເຮົາ ອົດທົນແຫຼະ ອົດທົນສູ້ ກະຊ່ຳພຸ້ນແຫຼະ ເຮົາ ບໍ່ມີນັ້ນພຸ້ນແຫຼະ ເຂົາຢາກເວົ້າດອກຕອນນັ້ນເນາະ. ບໍ່ແຫຼະ ກະສູ້ໄປພີ່ນ້ອງ. ຢູ່ໄປຕາມມື້ນີ້ຫັ້ນແຫຼະ. ໂດຍ ສູ້ຕໍ່ໄປຫັ້ນແຫຼະ. ຈັ່ງໃດໃຫ້ເຮົາ ນັ້ນແຫຼະ ບໍ່ມີເດ້ ກໍສູ້. ບໍ່ມີອີ່ສັງ. ໂດຍ ບໍ່ໃຊ້ກໍບໍ່ມີ. ກໍສູ້ ກໍມານັ່ງພັກເຊົາ. ເຂົ້າກິນມີບໍ່? ເຂົ້າກິນກໍບໍ່ມີ. ບໍ່ມີເນາະ ໝົດເນາະ. ໝົດແລ້ວ ບໍ່ມີ. ໄປຫາຂໍເຂົາວ່າເຂົ້າກໍ ບໍ່ໄດ້ຂໍໃຜນະ ວ່າຫາຢາກໄປຂໍແລ້ວ. ບໍ່ຫານແລ້ວ. ໂອ້ ບໍ່ຫານ ຂໍຍາກ ຂໍໝູ່ ຢາກເວົ້າ ແມ່ນຢູ່ດອກ ເຮົາຄົນທຸກ. ໂດຍ. ຢ້ານໝູ່ບໍ່ໃຫ້ເຮົາ ໄປຈະນະອາຍໃຫ້ໝູ່ຫັ້ນແຫຼະ. ກໍບໍ່ກ້າໄປເນາະ. ເອີ ບໍ່ກ້າໄປ. ແຕ່ເຮົາກໍບໍ່ມີ ບໍ່ໃຊ້ກໍບໍ່ມີຄືກັນ ຈັກຊິຊ່ວຍເຂົ້ານ້ຳແນວໃດ ພີ່ນ້ອງເອີຍ. ມີກໍເລັກນ້ອຍຫັ້ນແຫຼະ ຂອງເຂົາເອງກັບດຳຊອບນະ ວ່າບໍ່ມີກໍຊ່ຳນັ້ນແຫຼະ. ໂດຍ. ພໍກິນຮອດໃຈ ເຂົ້ານ້ຳຕຳປາກໍບໍ່ໄດ້ນີ້ ມີແນວ ແລ້ວຈັກຊິຄິດຫາແນວໃດແນວໃດບາດນີ້. ບໍ່ໃຊ້ກໍອີ່ຕົນ ຍັງບໍ່ມີ ແຕ່ວ່າບໍ່ຈັກຊິຊ່ວຍເນາະ. ບໍ່ມີຄືໝູ່ຄືໂຕເທົ່າ ເຂົາວ່າ. ໂດຍ. ທຸກອະລິອະລໍບໍ່ ແມ່ນເຂົາວ່າແລ້ວແຕ່ໜຸ່ມນ້ອຍກໍຍັງວ່າ ອຶດ ອຶດກໍໄຄແດ່ ໄປໄດ້ມາ ເຮົາຫາຮັບຈ້າງຮັບບາຍ ອັນນີ້ເຮົາຫາຊ່າງກໍຫາບໍ່ໄດ້ ນີ້ ໂດຍ. ຢາກໄປຢູ່ດອກ ເລື່ອງຢາກເຮັດນຳໝູ່ ຢາກໄປນຳໝູ່ ຫາກໄປບໍ່ໄດ້ ເຊົາແຫຼະ. ບໍ່ມີກໍບໍ່ເປັນທີ່ວ່າແຫຼະ ບໍ່ມີກໍບໍ່ເປັນທີ່ກິນແຫຼະ ຢູ່ໄປແນວນັ້ນແຫຼະ. ກໍຊ່ຳວ່າ ໝູ່ອີ່ດູສັນຊາດ ໝູ່ບໍ່ມາໃຫ້ກໍແລ້ວ ໃຫ້ກໍແລ້ວ ແນວນັ້ນແຫຼະ ຄືຊຸມື້ນີ້. ແຕ່ວ່າຖ້າມີຜູ້ໃຫຍ່ເພິ່ນຢາກໃຫ້ເຂົ້າກໍດີໃຈເນາະ. ແມ່ນ ດີໃຈເພິ່ນ ແຕ່ວ່າເພິ່ນກໍບໍ່ມີເຂົ້າ ພີ່ນ້ອງເອີຍ. ເອີ ເຂົ້າກິນກໍບໍ່ມີ ແຕ່ວ່າ ນີ້ກໍຊ່ຳໄດ້ຊ່ຳນີ້ກໍວ່າດີໃຈເຕີບແລ້ວ ເພິ່ນ ໂດຍ ໃຫ້ເລັກນ້ອຍມັນນີ້ກໍດີ ວ່າບໍ່ ດີຫຍັງ ເພື່ອເປັນນົວ ພີ່ນ້ອງ ເພິ່ນໃຫ້ເພິ່ນ ແຕ່ວ່າຊິໄປຫາກິນຫາຢາກນີ້ກໍບໍ່ໄດ້ ໄປບໍ່ໄດ້ແລ້ວເນາະ. ໄປບໍ່ໄດ້ແລ້ວ ເຖົ້າເນາະ. ເອີ ເມື່ອຍ ເມື່ອຍນະ ຈັ່ງມາແລ້ວກໍລົງນ້ຳກໍບໍ່ໄດ້ ໜາວ. ໂອ້ ລົງນ້ຳລົງໃນບໍ່ໄດ້ ໜາວແທ້ໆແລ້ວ. ບໍ່ແມ່ນຕິແລເຖົ້າແລ້ວພີ່ນ້ອງ. ຕະກີ້ບໍ່ໄດ້ວ່າ ໂອ້ຍ ລົງນ້ຳບໍ່ມີໜາວ ສອນຮອດໃສກໍໄດ້ ໄປຮອດຫົວຮອດພຸ້ນ ຮອດສະຫວອກສະເວິງກໍໄປ. ແຕ່ກີ້ເນາະ. ແຕ່ກີ້ ໄປໄດ້ໝົດໂລດນະ ເກົ່າແຕ່ກີ້ມັນຍັງແຮງນີ້. ໂດຍ ແຕ່ກີ້ບໍ່ວ່າແລ້ວ. ເອີ ແນວນີ້ໄປບໍ່ໄດ້ແລ້ວ ໄປ ຍັງຢາກໄປເບິ່ງໄຮ່ນີ້ ບ່ອນໝູ່ຊ້າງໝູ່ສັງກໍຍັງ ກໍໄປບໍ່ໄດ້ ງໍຢູ່. ໂດຍ ເພິ່ນກໍມີໄຮ່ຢູ່ ແຕ່ວ່າໄປບໍ່ໄດ້. ເພິ່ນສວນ ບໍ່ແມ່ນໄຮ່ ເພິ່ນສ້າງ ເພິ່ນສ້າງສວນເອົາເຈາະດິນ ເອົາເຈາະເອົາແຈະຫັ້ນແຫຼະ. ໂດຍ. ບໍ່ໄດ້ທີ່ນີ້ ຄືໝູ່ວ່າເປັນຊອກເອັກຕາ ບໍ່ມີແຫຼະ. ສ່ຳໄດ້ໃຊ້ເຂົາເຈາະໜຶ່ງສອງເຈາະກໍເອົາ. ໂດຍ. ແລ້ວມັນຊິມີດິນ ພໍໄດ້ເຂົ້າເນາະ. ຍັງເຊົາອີກ ຍັງດິນກໍບໍ່ມີ. ພີ່ນ້ອງ ໄດ້ສັງ ຊຸມື້ເຮັດສັງກໍຍັງເຮັດບໍ່ໄດ້ນີ້ ຢູ່ໄປແນວນັ້ນແຫຼະ ຫາແນວນັ້ນແຫຼະ ຫາບໍ່ໄດ້ກໍເຊົາ ຄັນຫາໄດ້ພໍບືນ ຄືລູກຫຼານເວົ້າກໍແມ່ນແຫຼະ ບືນບໍ່ໄດ້ເຊົາ. ແນວນີ້ເຖົ້າແລ້ວເນາະ ໄປໃສບໍ່ໄດ້ແລ້ວ. ເອີ. ມີແຕ່ຢູ່ເຮືອນຫັ້ນແຫຼະ. ມີແຕ່ນັ້ນແຫຼະ ໄປໃສກໍໄປບໍ່ໄດ້. ຖ້າມີຄົນອີ່ຕົນກໍຈຶ່ງໄດ້ກິນເນາະ. ເອີ. ເນາະ ຂະໜົມ. ເອີ ຄັນ ໂດຍ ໝູ່ອີ່ຕົນໝູ່ໃຫ້ກິນ ກິນນຳໝູ່ ໝູ່ໃຫ້ກິນ. ໂດຍ. ຄັນຊິຫາຂໍນີ້ບໍ່ກ້າແຫຼະ. ບໍ່ກ້າຂໍເພິ່ນ. ເອີ ບໍ່ກ້າຂໍກ້າຫາຫັ້ນແຫຼະ. ເຖິງວ່າຊິເຖົ້າກໍບໍ່ກ້າເນາະ ຍ່າງໄປຂໍເນາະ. ເອີ. ກະຄິດຢູ່ພີ່ນ້ອງເອີຍ. ທຸກອັນນີ້ ແຕ່ວ່າຊິໄປຫາແນວກິນແນວຫຍັງນີ້ກໍບໍ່ມີພີ່ນ້ອງ ເພາະວ່າ ແນວໄປບໍ່ໄດ້ມາບໍ່ໄດ້ເນາະ. ແມ່ນ ເຖົ້າໂອແຫຼະ ເຖົ້າໂອ ກໍມີແຕ່ຢູ່ເຮືອນ. ມັນຈະຢູ່ນີ້ແຫຼະ ຕົງປ່ອງນີ້ແຫຼະ ຢູ່ ໂດຍ ນັ່ງງອກແງກຜູ້ດຽວນັ້ນແຫຼະ. ພີ່ນ້ອງ ໄປໃສມາໃສໄດ້. ໜາວເດ້ນີ້ ປີໃໝ່ ແຮງບົດແຮງໜາວ ນີ້ປີໃໝ່ ມີແຕ່ປີໃໝ່ໄດ໋ນີ້ 2026 ໄດ໋. ຖືວ່າປີ 2025 ນີ້ໝົດແລ້ວ ເຂົ້າມາສູ່ 2026 ແລ້ວ. ໂອ້ ມີແຕ່ຢູ່ດີມີແຮງ ປີໃໝ່ປີຫຍັງ. ແມ່ນແຫຼະ ຢ່າເຈັບຢ່າຈົນ ພີ່ນ້ອງ. ກໍເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ ແລະປີໃໝ່ກໍດີ FC ທຸກໆຄົນເນາະ. ແມ່ນແຫຼະ ເຖົ້າກະສູ້ໆ ປີໃໝ່ແລ້ວ 2026 ແລ້ວ. ນະ ບໍ່ເຈັບບໍ່ໃຫ້ໄຂ້ ພີ່ນ້ອງ. ກະມີແຕ່ສູ້ຕໍ່ໄປຫັ້ນແຫຼະ ແນວເຮັດແນວໃດເຮົາບໍ່ມີເດ້. ແມ່ນແຫຼະ ອັນນີ້ຄືໝູ່ ຊິວ່າ ເຮົາຊິເວົ້າໝູ່ກໍບໍ່ເປັນ ບໍ່ເປັນ ແຕ່ເຮົາ ໄປດອກ ເພາະວ່າເຮົາກະບໍ່ເປັນຊິໄປເວົ້າເຂົາ ບໍ່ເປັນເວົ້າໄປ ໂດຍເວົ້າຄົນອື່ນບໍ່ໄດ້. ເພາະວ່າ ບໍ່ມີກໍໝົດກິນ ເພິ່ນມີ ໂດຍ ເພິ່ນມີກໍໃຫ້ເພິ່ນມີ. ແຕ່ວ່າເຮົາກໍຄິດໃສ່ເຮົາເອງ ເຮົາໄປຫາບໍ່ໄດ້ ໄປຮັບຈ້າງກໍບໍ່ໄດ້. ບໍ່ໄດ້ແຫຼະ ເຮົາໄປຮັບຈ້າງໄດ້ກໍພໍໄດ້ຊື້ເຂົ້າກິນເນາະ. ແມ່ນ ກໍຍັງດີຢູ່. ດຽວນີ້ເຮົາໄປຮັບຈ້າງກໍບໍ່ໄດ້ ເຮົາຊິຍ່າງໄປຫາເວົ້າໝູ່ຜູ້ນັ້ນຜູ້ນີ້ກໍບໍ່ໄດ້ເນາະ. ແມ່ນແຫຼະ ຄືເຮົາບໍ່ມີກໍ ເຮົາກໍຢູ່ແນວນີ້ແຫຼະ. ເພິ່ນຜູ້ໃດອີ່ຕົນສົງສານເຮົາກໍໃຫ້ເຂົ້າໃຫ້ນ້ຳເຮົາກໍພໍໄດ້ກິນເນາະ. ກໍເພິ່ນໃຫ້ພໍໄດ້ກິນ ຂ້ອຍມີໄກ່ມີກາ ຂ້ອຍໄປຂໍປັນໝູ່ດຳໂຕ. ໂດຍ ໄປດຳໂຕ ຂໍນຳໝູ່ ຂໍເຂົ້າຂໍນ້ຳເນາະ. ປ່ຽນແລກປ່ຽນເນາະ. ແມ່ນແຫຼະ ປ່ຽນແລກປ່ຽນ ແບບວ່າເຮົາຊື້ກໍແມ່ນແຫຼະ ເອົາໄກ່ຫັ້ນແຫຼະຊື້ ຂາຍໄກ່. ໂດຍ ຄືຫວ່າງແລກຂາຍໄກ່ຫັ້ນ ຊື້ເຂົາເຈົ້ານຳວຽດ ໄກ່ໂຕໜຶ່ງສອງກໍເອົາອອກ. ໂອ້ ເພາະມັນບໍ່ມີ. ໂດຍ ພໍໄດ້ຊື້ເຂົ້າເນາະ. ພໍໄດ້ກິນຄາບເຊົ້າຄາບແລງກໍເອົາ. ພໍປະທັງຊີວິດເນາະ. ໂອ້ ພີ່ນ້ອງເອີຍ ບ່າວຊາຍກໍບໍ່ມີຄືກັນ ເຂົ້າ. ແມ່ນແຫຼະ ຖ້າມີກໍ ດຽວຖ້າມີບ່າວຊາຍກໍຊິເຂົ້າມາໃຫ້ຢູ່ ແຕ່ວ່າ ແມ່ນນັ້ນແຫຼະ ບໍ່ມີເຂົ້ານ້ຳຄືກັນນະ. ມີເງິນດ້າມ 10 50 20 ພັນກໍຊື້ປາແດກແປ້ງນົວມາ. ແມ່ນ ພໍໄດ້ ນີ້ໃຫ້ແມ່ ມີ ໃຫ້ແມ່ເຖົ້າໄດ້ກິນໄດ້ຫຍັງ. ເຖິງຊິບໍ່ມີກໍມີເກືອແປ້ງນົວປາແດກກໍພໍໄດ້ກິນເນາະ. ສ່ຳນັ້ນກໍເອົາແລ້ວ ດີໃຈແລ້ວສ່ຳນັ້ນ ເພາະວ່າມັນບໍ່ມີເດ້ເນາະ. ພໍໄດ້ກິນເລັກນ້ອຍເດ້. ຖືວ່າຄັນມີຫຼັງ ຄືວ່າເຮືອນເຮົາມີເກືອແປ້ງນົວ ຖືວ່າມີຂັ້ນໜຶ່ງແລ້ວເນາະ. ຊິເວົ້າໄປກະ ແມ່ນ ມີແຕ່ບ່າວຊາຍຊ່ວຍໃຫ້ອວຍພອນວ່າຢູ່ດີມີແຮງເດີ. ໃຫ້ຢູ່ດີມີແຮງ ໂດຍ ສູ້ໆຕໍ່ໄປ ລູກຫຼານ. ໂດຍ ຢູ່ດີມີແຮງຕໍ່ໜ້າຕໍ່ໃນ. ໂດຍ ເອົາ ບໍ່ມີ ບ່າວຊາຍກໍຊິເຂົ້າມາເລື້ອຍໆດອກ ມາ ກິນເຊົ້າກິນແລງ ລູກຫຼານ. ນີ້ບ່າວຊາຍເຂົ້າມາຄັ້ງແລກ ນີ້ຍັງບໍ່ທັນຮູ້ເລື່ອງລາວຫຍັງດອກ. ມີແຕ່ແນວນັ້ນເດີ ບ່າວຊາຍຊິເມືອກ່ອນ. ມົກຂອບໃຈຫຼາຍໆ. ຂໍໃໝ່ເດີເນາະ ໄປ ມີແຕ່ສູ້ຕໍ່ໄປແຫຼະ ເປັນກຳລັງໃຈໃຫ້ເດີ. ໂດຍ ເມືອກ່ອນ ຢູ່ດີມີແຮງ. ໂດຍ ເກືອແປ້ງນົວ ປາກະປ໋ອງ ຢາກກິນກໍກິນຕອນແລງ ນັ້ນກໍກິນເດີ. ໂດຍ ດຽວບ່າວຊາຍເມືອກ່ອນ ພີ່ນ້ອງເອີຍ. ໂອ້ ພີ່ນ້ອງ ໄກ່ຕົ້ນ ຄືແບບວ່າແຫຼະ ບໍ່ມີອັນຈະກິນຄືກັນພີ່ນ້ອງ. ເຂົ້ານ້ຳໄປຫາບໍ່ໄດ້ ຄັນໄປຫາໄດ້ກໍໄດ້ຢູ່ພີ່ນ້ອງ ແຕ່ວ່າໄປຫາບໍ່ໄດ້ພີ່ນ້ອງເອີຍ. ອ້າວ ພີ່ນ້ອງ ກະກ່ອນອື່ນກະຊິອວຍພອນໃຫ້ FC ເບິດສູ່ຜູ້ສູ່ຄົນພີ່ນ້ອງ ປີໃໝ່ ກະຂໍໃຫ້ FC ທຸກຄົນ ຫຼືວ່າພໍ່ໆແມ່ໆ ທີ່ສະໜັບສະໜູນບ່າວຊາຍ ກໍຂໍໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປີໃໝ່ 2026 ນີ້ ກໍໃຫ້ລາບເຮັດຫຍັງ ເຮັດງານປະການໃດກໍຂໍໃຫ້ລາບໃຫ້ລື່ນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ ໃຫ້ລ່ຳໃຫ້ລວຍເດີ ໝົດສູ່ຜູ້ສູ່ຄົນພີ່ນ້ອງ. ຄລິບນີ້ບ່າວຊາຍບໍ່ມີຫຍັງຫຼາຍພີ່ນ້ອງ ດຽວຊິອັບເດດອີກພີ່ນ້ອງ ພໍ້ກັນຄລິບໜ້າ. ຄລິບນີ້ບ່າວຊາຍຂໍລາໄປກ່ອນເດີພີ່ນ້ອງ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງ.